ສະບາຍດີທຸກຄົນ, ມື້ນີ້ປຸກກໍໄດ້ເອົາບັນຍາກາດທີ່ປຸກໄດ້ທ່ຽວໄປທ່ຽວມາ ວຽງຈັນ ກຸງເທບ, ກຸງເທບ ອຸດອນ, ອຸດອນ ກຸງເທບ ຕະຫຼອດເລີຍເນາະ. ຊ່ວງທີ່ຜ່ານມາກະໄດ້ໄປເຮັດວຽກພົວພັນກ່ຽວກັບເລື່ອງຂອງຜະລິດຕະພັນຂອງພວກເຮົາເນາະ HH Brand ນີ້ແຫຼະເນາະ. ຊຶ່ງວ່າທ່ຽວນີ້ກະໄດ້ມີນັດກ່ຽວກັບເລື່ອງຂອງການອໍເດີສິນຄ້າໃໝ່ ແລະ ກໍໄດ້ນັດກັບຕົວແທນ ອີກໜຶ່ງຕົວແທນ ຊຶ່ງຈະເປັນແນວໃດນັ້ນ ໃຫ້ທຸກຄົນຕິດຕາມລາຍລະອຽດໃນຄລິບໄດ້ເລີຍ. ສະບາຍດີທຸກຄົນ, ຕອນນີ້ເນາະ ປຸກກະມາຮອດທີ່ໂຮງງານຜະລິດສິນຄ້າຂອງພວກເຮົາເນາະ, ນັ້ນກໍຄືໂຮງງານບົວຫຼວງນີ້ເອງ. ສຳລັບໃຜທີ່ວ່າຕິດຕາມເພຈເຟສບຸກຂອງປຸກເນາະ ກໍຈະໄດ້ຮູ້ວ່າ ຜະລິດຕະພັນຂອງປຸກບໍ່ວ່າຈະເປັນ HH Brand ລວມທັງໝົດເນາະ, ບໍ່ວ່າຈະເປັນ HS Coffee HS ຊາຂຽວ ແລະກໍ HS ຊາໄທ ຜະລິດຢູ່ໂຮງງານແຫ່ງນີ້ເນາະ, ຊຶ່ງເປັນໂຮງງານທີ່ມີມາດຕະຖານໃນການຜະລິດ ແລະ ການຄວບຄຸມການຜະລິດ ແລະ ຄວາມສະອາດລະດັບປະເທດເນາະ. ແລະ ຕອນນີ້ປຸກກໍມາຢູ່ກັບລິຊາ, ບໍ່ແມ່ນລິຊາແບລັກພິງນະ. ນີຮາວ. ລິຊາເປັນຄູ່ຫູຄົນໃໝ່ຂອງປຸກເນາະ, ຊຶ່ງມາຮ່ວມທຸລະກິດຮ່ວມກັນ. ເຈົ້າ ແລະ ນີ້ກໍຄືເພື່ອນຮ່ວມທຸລະກິດອີກໜຶ່ງຄົນ ລິຊາ ຈາກປະເທດຈີນ. ຊຶ່ງປັດຈຸບັນນີ້ເນາະ HS Brand ຂອງພວກເຮົາກໍມີຈຳໜ່າຍຢູ່ທີ່ປະເທດຈີນເປັນທີ່ຮຽບຮ້ອຍແລ້ວ ແລະ ລິຊາກໍເປັນອີກໜຶ່ງໃນທີມບໍລິຫານຂອງພວກເຮົາ. ລິຊາຮູ້ຈັກຜະລິດຕະພັນຂອງປຸກໄດ້ດ້ວຍວິທີໃດ ຫຼືວ່າແນວໃດ? 我用中文讲啊，因为疫情关系，我3年已经没有出过国了。然后我在泰国有个朋友，3年后我疫情国门开了，我来到泰国，才知道是我朋友已经生了两个小孩儿，然后她的身材恢复得很好，我就问她是怎么保持身材的，然后她就给我了这个，介绍了这个产品。所以说我试用了这个产品之后，我觉得很好。平时我是一个排便困难，而且很容易发胖的一个人，平时两三天才排一次便。然后我试了这个，我感觉半个小时之后有肠胃蠕动，然后排便很顺畅，觉得身体都轻松了不少。 ຊຶ່ງຕົວຂອງລິຊາເອງເນາະ ກໍເປັນຄົນຈີນ ແລະກໍມີເຊື້ອສາຍໄທ ແລະກໍມີໝູ່ມີພີ່ນ້ອງຢູ່ທີ່ປະເທດໄທຫຼາຍ. ຊຶ່ງວ່າບັງເອີນວ່າໝູ່ຂອງລິຊາຫັ້ນກໍເປັນອີກໜຶ່ງຕົວແທນຂອງພວກເຮົາຢູ່ທີ່ຝັ່ງໄທ ຊຶ່ງກໍໄດ້ເຮັດໃຫ້ລິຊາຮູ້ຈັກກັບຜະລິດຕະພັນຂອງ HS Brand ໂດຍບັງເອີນ ແລະ ອີກຢ່າງໜຶ່ງ ຫຼັງຈາກທີ່ວ່າລິຊາໄດ້ລອງສຳຜັດ ລອງກິນ ລອງຊິມດ້ວຍໂຕຂອງລິຊາເອງ ແລະ ເຮັດໃຫ້ລິຊາວ້າວກັບຜະລິດຕະພັນ HS Brand ຈົນເຮັດໃຫ້ລິຊາຕັດສິນໃຈມາລົງທຶນໃນການເປັນອີກໜຶ່ງຜູ້ບໍລິຫານຂອງພວກເຮົາ ແລະ ກໍຈຳໜ່າຍສິນຄ້າ HS Brand ຢູ່ທີ່ປະເທດຈີນແບບເຕັມຕົວເລີຍເນາະ. ແລະ ກໍມື້ນີ້ພວກເຮົາກໍໄດ້ມີນັດກັນໃນການທີ່ຈະເຮັດໃຫ້ລິຊານີ້ໄດ້ມາຢາມສຳລັບໂຮງງານທີ່ພວກເຮົາຜະລິດ HS Brand ດ້ວຍຕົວຂອງລິຊາເອງ ເພື່ອເພີ່ມຄວາມໝັ້ນໃຈໃນການສົ່ງສິນຄ້າເຂົ້າໄປທີ່ປະເທດຈີນ ແລະ ກໍອີກຫຼາຍໆປະເທດ ບໍ່ວ່າຈະເປັນທັງເອເຊຍ ແລະ ຢູໂຣບໃນອະນາຄົດເອງເນາະ ແລະ ກໍປະເທດຈີນເນາະ. ກໍຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ຮັບກຽດຈາກລິຊາທີ່ໄດ້ຕັດສິນໃຈມາຮ່ວມທຸລະກິດກັບປຸກ. ຂອບໃຈຫຼາຍເດີລິຊາ. ແຕ່ວ່າຕອນນີ້ພວກເຮົາກໍໄດ້ມາທີ່ໂຮງງານເປັນທີ່ຮຽບຮ້ອຍ ແລ້ວພວກເຮົາກໍໄດ້ນັດເຈົ້າຂອງໂຮງງານວ່າຂໍອະນຸຍາດໃຫ້ລິຊານີ້ເຂົ້າໄປເບິ່ງລະບົບການຜະລິດຕ່າງໆ ວ່າມີລະບົບການຜະລິດແນວໃດ, ບໍ່ວ່າຈະເປັນການບັນຈຸຫໍ່, ບັນຈຸແກັດ ແລ້ວກະລາຍລະອຽດຕ່າງໆ. ຊຶ່ງໂຕນີ້ນີ້ປຸກໄດ້ມາສຳຜັດແລ້ວຮຽບຮ້ອຍ ແລະ ມີຄວາມໝັ້ນໃຈດ້ວຍຕົວເອງແລ້ວຮຽບຮ້ອຍ. ແຕ່ວ່າປຸກຢາກຈະໃຫ້ລິຊາເນາະ ຊຶ່ງເປັນໝູ່ຮ່ວມທຸລະກິດໃໝ່ຂອງປຸກເນາະ ໄດ້ມີຄວາມໝັ້ນໃຈຄືກັນກັບປຸກໃຫ້ຫຼາຍຂຶ້ນເນາະ. ສະນັ້ນພວກເຮົາຂໍອະນຸຍາດໄປເບິ່ງທາງໃນຂອງໂຮງງານ ແລະ ກໍຂັ້ນຕອນການຜະລິດຕ່າງໆ ເພື່ອໃຫ້ລິຊາໄດ້ມີຄວາມໝັ້ນໃຈຕື່ມອີກ. ลิซ่าพูดเป็นภาษาจีน 好的，现在我们交接已经结束了，现在开始带大家欣赏一下我们的工厂流水间是怎样的。 Let's go. We just tryna catch a good time, even if it takes all night. Pass that bottle round the campfire, sipping apple pie moonshine. Yeah, we picking on them guitars, down here, we all got that southern drawl. We take our time when we talking, hey y'all. Yeah, it don't take much for us to have it all. That's right. Something about a night this clear makes your problems disappear. So we just gonna stay right here and let the world go by. We just tryna catch a good time, even if ແລະນີ້ກໍຄືບັນຍາກາດຄ່າວໆເນາະ ທີ່ປຸກໄດ້ນຳມາຝາກຕ້ອນໃຫ້ກັບທຸກຄົນນີ້ໄດ້ເຫັນເຖິງການເຄື່ອນໄຫວຂອງຜະລິດຕະພັນ HS Brand ຂອງພວກເຮົາ ໂດຍສະເພາະແມ່ນການສົ່ງອອກຕ່າງປະເທດ ຊຶ່ງມັນເປັນເລື່ອງທີ່ລະອຽດອ່ອນຫຼາຍ. ແຕ່ວ່າບໍລິສັດ ຫຼືວ່າຜະລິດຕະພັນ HS Brand ຂອງພວກເຮົາ, ທີມງານບໍລິຫານຂອງພວກເຮົາ ທຸກຄົນກໍມີຄວາມພະຍາຍາມທີ່ຈະເຮັດໃຫ້ຜະລິດຕະພັນ HS Brand ຜະລິດຕະພັນຂອງຄົນລາວ 100% ເປັນຜະລິດຕະພັນທີ່ຢູ່ໃນຈິດໃຈຂອງຄົນທົ່ວໂລກ ແລະເປັນຜະລິດຕະພັນອາຫານເສີມເພື່ອສຸຂະພາບອັນດັບໜຶ່ງໃນປະເທດລາວ. 现在打包好了以后，我们会分成两车的，会有人物流的车来拉，然后我们就直接从陆路运回国内。 ເຢ້ ຟີລນີ້ຂອງປຸກມາອີກຮອບໜຶ່ງເນາະ ມາຮັບລູກໆຮອບທີສອງເນາະ ລິຊາ ເປັນຈັ່ງໃດ ຕັ້ງຈິດກັບການຜ່ານລະບົບການ ເອີ້ນວ່າຜະລິດຂອງໂຮງງານແຕ່ລະຂັ້ນຕອນ. 这个工厂很好，流水线很安全，很干净，所以说请大家放心，我们的产品绝对安全。